ກໍສະບາຍດີ ມື້ນີ້ຊິໄດ້ຖ່າຍອັນ ເຂົາເຮັດໃນງານຄົນຕາຍພີ່ນ້ອງເອີຍ ໃນມື້ວັນທີ 8 ວັນຈັນ ເວລາ 6 ໂມງຕອນແລງ ເຂົາອັນເຮັດຕາມຮີດຄອງປະເພນີຂອງຊົນເຜົ່າບຣູບາງກອງພີ່ນ້ອງເອີຍ ຕ້ອງໄດ້ສານ ຄວາມບຣູວ່າບີໂບ ຄວາມພາສາລາວວ່າ ເຂົາບໍ່ເຂົ້າໃຈຄືກັນເດີພີ່ນ້ອງເດີ. ເມົາກໍເມົາ. ເຂົາສານຂອງ ສານອັນນັ້ນ ເຂົາຈະໃສ່ຖ່ານພີ່ນ້ອງເອີຍ ສານຂອງອັນງານເຮັດຄົນຕາຍ ເຂົາສານໃຫ້ຜີພີ່ນ້ອງ. ນີ້ພໍ່ແມ່ພີ່ນ້ອງ ງານລະເປີບຂອງບຣູຊົນເຜົ່າບາງກອງ ຮີດຄອງປະເພນີມັນເປັນແບບນີ້ພີ່ນ້ອງເອີຍ ຄົນກໍບັກຫຼາຍໆໜຶ່ງ ແບບວ່າມີຄວາມສາມັກຄີພີ່ນ້ອງທັງໝູ່ບ້ານ ທັງເຮົາເນາະ ໝູ່ບ້ານອາລອງ ແບບວ່າຄວາມສາມັກຄີໃນໝູ່ບ້ານຂອງເຮົາ ຄົນກໍບັກຫຼາຍໆໜຶ່ງຢູ່ ມາຢູ່ນຳກັນຢູ່ບ່ອນນັ້ນ ເຂົາເຈົ້າເຮັດລະເປີບພີ່ນ້ອງ. ອາກາດຕອນເຊົ້າໆ ພີ່ນ້ອງເອີຍ ຍັງບໍ່ໄດ້ແຈ້ງປານໃດເນາະ ເພາະວ່າເຂົາເຮັດຕາມຮີດຄອງ ຕາມຮີດຂອງປະເພນີຊົນເຜົ່າບຣູບາງກອງເນາະພີ່ນ້ອງເນາະ ກະປະມານນີ້ແຫຼະ. ນີ້ມີຜູ້ສາວຍິນລາວອີກເດ້ ຍິນໃຫ້ພວກອັນຕີກ້ອງນີ້ນະ ແບບວ່າເຂົາເຄີຍເຮັດຕາມຮີດຄອງປະເພນີຂອງບຣູບາງກອງຂອງເຮົາເນາະ. ນີ້ກະປະມານນີ້ແຫຼະພີ່ນ້ອງເອີຍ ງານລະເປີບຂອງເຮົາເນາະ ງານລະເປີບຂອງຊົນເຜົ່າບຣູບາງກອງ ເຮັດຕາມຮີດຕາມຄອງນີ້ແຫຼະ ກະເບິ່ງເອົາເດີພີ່ນ້ອງເດີ. ມີຜູ້ສາວແລ່ນມານຳອີກເດ້. ກໍສະບາຍດີພີ່ນ້ອງ ມັນຂ້ອຍນີ້ເຂົາມອບ ຈຳມອບໃຫ້ຜີພີ່ນ້ອງເອີຍ ຜີຄົນຕາຍຫັ້ນແຫຼະ. ມື້ເຂົາເຮັດງານລະເປີບ ເຂົາໃຫ້ຂ້ອຍ ທັງລູກເຂົາພ້ອມວ່າຄິດເຖິງແມ່ ແມ່ຜູ້ຕາຍ ແລ້ວວ່າຊິຈຳມອບໃຫ້ແມ່ຂ້ອຍຜູ້ນີ້ນະ. ຂ້າພະເຈົ້າກະບໍ່ໄດ້ ບໍ່ໄດ້ງົວເນາະ ເອົາຄວາຍກໍໄດ້ ເອົາງົວກໍໄດ້ ເພາະວ່າຮີດຄອງປະເພນີຕາມບຣູບາງກອງ. ນີ້ພີ່ນ້ອງເອີຍ ເຮັດງານລະເປີບເພື່ອສາມັກຄີໃນໝູ່ບ້ານຊົນນະບົດຂອງເຮົາເນາະ ກະປະມານນີ້ແຫຼະພີ່ນ້ອງເອີຍ ທັງຕີກ້ອງ ທັງມາອ້ອມຄົນຫຼາຍພີ່ນ້ອງ ທັງຜູ້ສາວແດ່ ຍິນເຫຼົ້າ ຍິນໃຫ້ຜູ້ຊາຍກິນນີ້ ເພາະວ່າຄົນບັກຫຼາຍໆນີ້ ແບບວ່າເຮັດຕາມຮີດຕາມຄອງພີ່ນ້ອງເອີຍ. ຜູ້ຕີກ້ອງກໍມີນີ້. ນີ້ສາວຍິນເຫຼົ້າເດີພີ່ນ້ອງເອີຍ ມີຜູ້ສາວ ມີຜູ້ຊາຍແຫຼະ ແມ່ນແຕ່ຜູ້ສາວເອີຍ ມີຜູ້ສາວມານຳ ມີຜູ້ຊາຍມານຳ ຜູ້ຊາຍຍິນແລ້ວ ຜູ້ຍິງນັ້ນເຢຍໃຫ້ເຂົາ. ນີ້ທັງເຂີຍທັງກູຍ່າແລ້ວນີ້ ຜູ້ພາຍແພ້ນີ້ນ້ອງເຂີຍແລ້ວນີ້ນ້ອງເອີຍ ໃນໝູ່ບ້ານຊົນນະບົດຂອງຂ້າພະເຈົ້າເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ໃຫ້ຮູ້ນຳກັນ. ເຂົາກິນເບຍພີ່ນ້ອງ ເຂົາຫຼິ້ນໃນຮ້ານ ສອງມືສອງ. ກໍສະບາຍດີ ມື້ນີ້ເຂົາຊິໄປສົ່ງສະການແລ້ວພີ່ນ້ອງເອີຍ. ເວລາ 11 ໂມງກາຍ 50 ນາທີພີ່ນ້ອງເອີຍ. ເຂົາໄປສົ່ງສະການອັນຂ້າພະເຈົ້າ. ໃນການຄວາມສາມັກຄີໃນໝູ່ບ້ານອາລອງເຮົາເນາະ ເພາະວ່າໃນການສົ່ງສະການມີຄົນຫຼາຍເດ້ ທັງຜູ້ຍິງ ທັງຜູ້ຊາຍ ທັງເດັກນ້ອຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມື້ນີ້ມາໄປສົ່ງສະການຂ້າພະເຈົ້າເນາະ ມີຄົນມາຫຼາຍໆ ພີ່ນ້ອງເອີຍ. ໃນມື້ວັນທີ 18. ມີຜູ້ສາວກິນເຫຼົ້າພ້ອມນະພີ່ນ້ອງເອີຍ ໃນບັນຍາກາດເວລາສົ່ງສະການຕອນ 11 ໂມງກາຍພີ່ນ້ອງເອີຍ.